ໃນວັນທີ 15 ພະຈິກ 2025 ໄດ້ມີພິທີຖະແຫຼງຂ່າວຈັດງານບຸນນໍເປເຈົ້າ, ການປະກວດນາງສາວເຜົ່າມົ້ງນະຄອນຫຼວງວຽງຈັນ ແລະ ການປະກວດນັກຮ້ອງສຽງດີປະຈຳປີ 2026 ຂຶ້ນ ທີ່ສວນບັນດາເຜົ່າ ບ້ານດ່ານສີ່ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ໃນໂອກາດນີ້, ທ່ານ ພູວົງ ພະມີສິດ ປະທານສວນບັນດາເຜົ່າ ກ່າວວ່າ ງານດັ່ງກ່າວຈະຈັດຂຶ້ນລະຫວ່າງວັນທີ 12 ຫາ 14 ທັນວາ 2025 ທີ່ຈະມາເຖິງນີ້. ສຳລັບປີນີ້ຈະມີຄວາມພິເສດກວ່າທຸກໆປີ, ເຊິ່ງໃນນີ້ທາງສວນບັນດາເຜົ່າຈະໄດ້ຈັດງານດັ່ງກ່າວຮ່ວມກັບເມືອງນາຊາຍທອງ ແລະ ມີສີ່ໝູ່ບ້ານເຂົ້າຮ່ວມ. ສຳລັບກິດຈະກຳພາຍໃນງານຈະມີການແຂ່ງຂັນກິລາພື້ນເມືອງຮ່ວມກັນ ເປັນຕົ້ນ ແຂ່ງຂັນຍິງໜ້າເກັກ ແລະ ຕີໝາກຂ່າງ, ໂດຍນັກກິລາແມ່ນຈະມາຈາກສີ່ບ້ານ ຄື ບ້ານດ່ານສີ່, ບ້ານໂພນໄຊ, ບ້ານປາກແຮດ ແລະ ບ້ານນາສ້ຽວ. ພິເສດຂອງງານກໍຄືການປະກວດນາງສາວເຜົ່າມົ້ງນະຄອນຫຼວງວຽງຈັນ ປະຈຳປີ 2026 ເພື່ອຊິງເງິນລາງວັນຫຼາຍກວ່າ 100 ລ້ານກີບ. ນອກຈາກຕຳແໜ່ງນາງສາວເຜົ່າມົ້ງນະຄອນຫຼວງວຽງຈັນແລ້ວ, ນ້ອງໆຈະໄດ້ຮ່ວມກິດຈະກຳຫຼາຍຢ່າງທາງສັງຄົມຄື ເປັນຕົວແທນພີ່ນ້ອງເຜົ່າມົ້ງທົ່ວປະເທດ, ເຮັດໜ້າທີ່ເຜີຍແຜ່ວັດທະນະທຳອັນເປັນເອກະລັກຂອງຊົນເຜົ່າມົ້ງ ທຸກໆແຊ່ເຫຼົ່າອອກໄປສູ່ສາຍຕາຂອງຊາວໂລກ, ເຊິ່ງຈະຊ່ວຍສ້າງຊື່ສຽງໃຫ້ກັບລາວ. ພ້ອມທັງເປັນຕົວແທນນາງສາວງາມ ຮ່ວມກັບກຸ່ມບໍລິສັດຄຳພູວົງ, ສູນກາງແນວລາວສ້າງຊາດ, ເມືອງນາຊາຍທອງ ແລະ ພາກສ່ວນນັກທຸລະກິດອື່ນໆ ເຮັດກິດຈະກຳປຸກລະດົມທຶນ ຊ່ວຍສ້ອມແປງສ້າງໂຮງຮຽນໃຫ້ກັບເດັກນ້ອຍທີ່ຢູ່ເຂດຫ່າງໄກສອກຫຼີກ. ສິ່ງສຳຄັນທີ່ສຸດ ຈະສົ່ງຜົນເຮັດໃຫ້ນ້ອງໆຊອກຫາວຽກເຮັດງານທຳງ່າຍຂຶ້ນ, ມີຄຸນນະພາບຊີວິດດີຂຶ້ນ, ມີຄວາມເຂົ້າໃຈໃນການດຳລົງຊີວິດ ແລະ ຍັງມີອີກຫຼາຍໆກິດຈະກຳທີ່ຕິດພັນກັບການຊ່ວຍເຫຼືອສັງຄົມ. ປີນີ້ເນາະ ພວກເຮົາຈະມີການທີ່ພັດທະນາແບບໃໝ່, ສະນັ້ນຢາກເຊີນຊວນບັນດາທ່ານເນາະ ບໍ່ວ່າແຂກທີ່ມີກຽດ ຢາກມາຮ່ວມງານພວກເຮົາໃນງານນໍເປເຈົ້າຄັ້ງນີ້, ບໍ່ວ່າຈະມາວາງສະແດງຂາຍສິນຄ້າກໍໄດ້, ມີການລະຫຼິ້ນຕ່າງໆ ກໍມາຮ່ວມນຳພວກເຮົາໄດ້. ພ້ອມນັ້ນແຫຼະ ພວກເຮົາຢາກໃຫ້ບັນດາທ່ານມາເນາະ ມາເຊຍບັນດານັກຮ້ອງນາງງາມເຮົາເນາະ, ເພາະວ່າປີນີ້ເຮົາຈະໄດ້ນາງງາມເນາະ ຖືວ່າມີໃບໜ້າໃໝ່ ແລະກະງາມເນາະ ແລະກະນັກຮ້ອງກະສຽງດີກະຫຼາຍຄົນ. ສະນັ້ນມາຊົມມາເຊຍ ແລະກະພິເສດກະຄືໃນສາມມື້ທີ່ພວກເຮົາຢູ່ນີ້ ພວກເຮົາຈະບໍ່ໄດ້ເກັບຄ່າທາງເຂົ້າເນາະ, ພິເສດວ່າໃຫ້ແຂກມີກຽດເຂົ້າມາຮ່ວມງານໃຫ້ຫຼາຍທີ່ສຸດເນາະ. ພ້ອມນັ້ນກະຍັງມີເນາະ ຫຼາຍຢ່າງທີ່ໃຫ້ບັນດາຊົມເບິ່ງອີກ ກໍຄືພວກເຮົາມີເນາະ ສວນເຮົາໄດ້ພັດທະນາມາຫຼາຍຢ່າງ ກໍຄືໃນສວນບັນດາເຜົ່າ ພວກເຮົາຈະມີຫຼາຍສີສັນ ຖ້າທ່ານບໍ່ມາ ທ່ານຈະພາດທີ່ສຸດເລີຍ. ສະນັ້ນ ຢາກເຊີນຊວນໃຫ້ມາຊົມມາເຊຍໃຫ້ມັນໄດ້. ຂໍຂອບໃຈ. ສຳລັບກິດຈະກຳການປະກວດນັກຮ້ອງສຽງດີເຜົ່າມົ້ງນັ້ນ, ເຫດຜົນຫຼັກໃນການຈັດກິດຈະກຳນີ້ ເພື່ອໃຫ້ນ້ອງໜຸ່ມໆສາວໆເຜົ່າມົ້ງ ມີເວທີສະແດງອອກຢ່າງສົມກຽດໃນດ້ານທັກສະການຮ້ອງເພງ, ການສະແດງບົດບາດຂອງຕົນ ແລະ ການສະແດງອອກຄວາມກ້າຫານຕ່າງໆ. ອີກເຫດຜົນໜຶ່ງ ແມ່ນເພື່ອຕ້ອງການສົ່ງເສີມວັດທະນະທຳດ້ານອາພອນເສື້ອຜ້າ, ການສະແດງສິລະປະທີ່ດຶງດູດຈິດວິນຍານຂອງຜູ້ຊົມຜູ້ຟັງ, ເຊິ່ງຜູ້ສາມາດຜ່ານສູ່ຮອບຊິງຊະນະເລີດໄດ້ ກໍຈະເປັນໂອກາດສ້າງຕົວເອງໃນອະນາຄົດ ແລະ ຍັງສາມາດສ້າງປະໂຫຍດໃຫ້ແກ່ຕົນເອງ ກໍຄືສັງຄົມອີກດ້ວຍ.